ກອງປະຊຸມເປີດກອງຄົບຄະນະບໍລິຫານງານພັກແຂວງຄັ້ງທີ 19 ສະໄໝທີ 7 ໄດ້ໄຂຂຶ້ນໃນຕອນເຊົ້າວັນທີ 23 ເມສາ 2025 ນີ້ ທີ່ຫ້ອງປະຊຸມຂອງແຂວງ ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ, ມີບັນດາສະຫາຍຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ, ຫົວໜ້າພະແນກການ, ກົມກອງ, ອົງການຈັດຕັ້ງ, ເລຂາພັກເມືອງເຈັດເມືອງເຂົ້າຮ່ວມ. ກອງປະຊຸມໄດ້ຂຶ້ນຜ່ານຮ່າງບົດສະຫຼຸບຕີລາຄາຄືນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ໄລຍະ 3 ເດືອນຕົ້ນປີ 2025 ແລະ ທິດທາງແຜນການໃນຕໍ່ໜ້າ, ການຈັດຕັ້ງປະຕິບັດວຽກງານຮອບດ້ານໄລຍະ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນຕໍ່ໜ້າ, ຮັບຟັງຜົນການຈັດຕັ້ງປະຕິບັດແຜນການລົງທຶນໄລຍະ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນຕໍ່ໜ້າ, ຮັບຟັງການຜ່ານຮ່າງລາຍງານແຜນການຈັດຕັ້ງປະຕິບັດແຜນງົບປະມານຂອງລັດໄລຍະ 3 ເດືອນຕົ້ນປີ, ຮັບຟັງການລາຍງານກ່ຽວກັບຜົນສຳເລັດການປັບປຸງກົງຈັກ ແລະ ວຽກງານບຸກຄະລາກອນຂອງບັນດາເມືອງ ແລະ ພະແນກການອ້ອມຂ້າງແຂວງ. ພ້ອມນັ້ນຍັງໄດ້ຮັບຟັງການລາຍງານຄວາມພ້ອມໃນການກະກຽມເນື້ອໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 8 ແລະ ການປະກອບຄຳຄິດເຫັນຂອງສະຫາຍເລຂາພັກເມືອງເຈັດເມືອງ ຕໍ່ກັບການຈັດຕັ້ງປະຕິບັດບັນດາວຽກງານຮອບດ້ານທີ່ພົ້ນເດັ່ນພາຍໃນເມືອງຂອງຕົນ. ໂດຍລວມແລ້ວ, ຕະຫຼອດໄລຍະ 3 ເດືອນຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ອົງການປົກຄອງແຂວງແຕ່ລະຂັ້ນ ແລະ ຄວາມເປັນເຈົ້າການປະກອບສ່ວນຢ່າງຕັ້ງໜ້າຂອງຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດປະຊາຊົນບັນດາເຜົ່າ ໄດ້ເຮັດໃຫ້ແຂວງສາມາດຜ່ານຜ່າຂໍ້ຫຍຸ້ງຍາກນານາປະການ ແລະ ມີຜົນສຳເລັດທີ່ພົ້ນເດັ່ນໃນຫຼາຍດ້ານ. ສັງຄົມມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ການຈັດຕັ້ງປະຕິບັດວຽກງານ, ແຜນການ ແລະ ການລົງທຶນໄລຍະ 3 ເດືອນຜ່ານມາ ໄດ້ອອກໃບຢັ້ງຢືນການຈັດຕັ້ງປະຕິບັດໂຄງການລົງທຶນຂອງລັດຈຳນວນ 13 ສະບັບ, ມູນຄ່າ 31 ກວ່າຕື້ກີບ. ກວດກາຄວາມສຳເລັດຂອງໂຄງການໄດ້ 22 ຄັ້ງ, ອອກໃບຢັ້ງຢືນສັນຍາໂຄງການໄດ້ເກົ້າໂຄງການ, ໄດ້ອອກອະນຸຍາດໃຫ້ຜູ້ລົງທຶນພາກເອກະຊົນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃນກິດຈະການສຳປະທານແປດໂຄງການ, ລວມມູນຄ່າ 147 ກວ່າຕື້ກີບ. ໃຫ້ນະໂຍບາຍຍົກເວັ້ນພາສີອາກອນມູນຄ່າເພີ່ມສອງບໍລິສັດ, ມູນຄ່າ 47 ກວ່າຕື້ກີບ ແລະ 7 ລ້ານໂດລາ, ເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ສາມໂຄງການ. ວຽກງານການເງິນສາມາດເກັບລາຍຮັບໄດ້ທັງໝົດ 576 ກວ່າຕື້ກີບ, ເທົ່າກັບ 34 ກວ່າສ່ວນຮ້ອຍຂອງແຜນການປີ. ໃນນີ້, ຜູ້ສູນກາງ 210 ກວ່າຕື້ກີບ, ເທົ່າກັບ 32 ສ່ວນຮ້ອຍຂອງແຜນການປີ. ຜູ້ທ້ອງຖິ່ນ 366 ຕື້ກີບ, ເທົ່າກັບ 35 ສ່ວນຮ້ອຍຂອງແຜນການປີ. ດ້ານລາຍຈ່າຍ 132 ກວ່າຕື້ກີບ, ເທົ່າກັບ 22 ກວ່າສ່ວນຮ້ອຍຂອງແຜນການປີ. ດຸນດ່ຽງໃຫ້ສູນກາງ 233 ກວ່າຕື້ກີບ. ມາຮອດປັດຈຸບັນທົ່ວແຂວງມີເມືອງທຸກຍາກສອງເມືອງຄື ເມືອງວຽງທອງ ແລະ ເມືອງໄຊຈຳພອນ, ມີບ້ານໃຫຍ່ສີສັນຕົວເມືອງນ້ອຍໃນຊົນນະບົດທັງໝົດຈຳນວນຫົກບ້ານ, ມີຄອບຄົວພົ້ນທຸກ 54,700 ກວ່າຄອບຄົວ, ເທົ່າກັບ 97 ກວ່າສ່ວນຮ້ອຍ, ຄອບຄົວທຸກຍາກ 1,500 ກວ່າຄອບຄົວ, ກວມ 2 ກວ່າສ່ວນຮ້ອຍ, ມີບ້ານພົ້ນທຸກ 266 ບ້ານ, ກວມ 98 ກວ່າສ່ວນຮ້ອຍ, ບ້ານທຸກຍາກ 18 ບ້ານ, ກວມ 6 ກວ່າສ່ວນຮ້ອຍ, ມີຄອບຄົວພັດທະນາ 51,600 ກວ່າຄອບຄົວ, ບ້ານພັດທະນາ 227 ບ້ານ, ກວມ 79 ກວ່າສ່ວນຮ້ອຍຂອງຈຳນວນບ້ານທັງໝົດ. ກອງປະຊຸມທີ່ມີຄວາມໝາຍສຳຄັນນີ້ ຈະໄດ້ດຳເນີນໄປເປັນເວລາ 1 ວັນເຄິ່ງ ຈຶ່ງຈະສຳເລັດ.